ນ້ຳຫວານເຂົ້າລະຊອງ ມີຄົນຂໍສູດເຂົ້າມາເນາະວ່າເຮັດແບບໃດ, ເຊິ່ງສູດເຂົ້າລະຊອງຂອງແຕ່ລະຄົນກໍຈະແຕກຕ່າງກັນໄປ, ແຕ່ວ່າຂ້ອຍຈະມາເຮັດວິທີງ່າຍໆໃຫ້ທຸກຄົນໄດ້ເບິ່ງ. ເສັ້ນທີ່ບີບອອກມາກໍຈະໄດ້ປະມານນີ້ເດີ້ທຸກຄົນ, ໜຽວນຸ້ມ, ເສັ້ນບໍ່ໄດ້ເລະບໍ່ໄດ້ແຫຼວ, ແຕ່ວ່າຈະອ່ອນນຸ້ມ. ເອົາໄປລອຍໃສ່ກັບນ້ຳກະທິຫັ້ນແຊບໆ ຫອມຫວານມັນ, ຫຼືຈະມາປະສົມແບບນີ້ກໍໄດ້ຄືກັນ, ມີໝາກຕາວ, ໝາກຕານ, ເຂົ້າລະຊອງ, ໝາກແຕງ, ເທນ້ຳກະທິລົງມາແບບນີ້ ແຊບ ຫອມຫວານມັນຂະໜາດເລີຍທຸກຄົນ. ວິທີເຮັດກໍບໍ່ໄດ້ຫຍຸ້ງຍາກຫຍັງນະ, ມາເລີ່ມກັນເລີຍ. ນາງຈະເຮັດນ້ຳກະທິໄວ້ກ່ອນ ເພື່ອຈະໃຫ້ນ້ຳກະທິຫັ້ນເຊົາຮ້ອນ. ໃສ່ນ້ຳກະທິໄປໜຶ່ງກະປ໋ອງ, ໃສ່ນ້ຳທຳມະດາໜຶ່ງກະປ໋ອງ, ຖ້າຜູ້ໃດມັກມັນໆກໍໃສ່ນ້ຳເຄິ່ງກະປ໋ອງກໍໄດ້. ໃສ່ນ້ຳຕານໜຶ່ງຖ້ວຍ ຫຼືວ່າຊີມເອົາຕາມໃຈມັກເລີຍ. ໃສ່ເກືອໜຶ່ງບ່ວງຊາກາເຟ. ຫຼັງຈາກນັ້ນກໍເອົາໄປຕົ້ມໃຫ້ນ້ຳຕານກັບເກືອລະລາຍດີ ແລ້ວກໍປົງພັກໄວ້ກ່ອນ. ຖ້າມີໃບເຕີຍ ເອົາໃບເຕີຍມາໃສ່ນຳຄ່ອຍຫອມ. ຫຼັງຈາກນັ້ນກໍມາປະສົມແປ້ງ. ນາງໃສ່ແປ້ງເຂົ້າເຈົ້າເຄິ່ງຖ້ວຍນ້ອຍ, ໃສ່ແປ້ງມັນສອງບ່ວງ, ຖ້າຜູ້ໃດເຮັດຫຼາຍຄູນຂຶ້ນໄປເອົາເດີ້. ໃສ່ນ້ຳປູນໃສໜຶ່ງຖ້ວຍ, ໃສ່ນ້ຳໃບເຕີຍໜຶ່ງຖ້ວຍ, ໃສ່ນ້ຳທຳມະດາ 100 ml. ຄົນແປ້ງກັບນ້ຳໃຫ້ເຂົ້າກັນດີ. ໃຫ້ແປ້ງທີ່ຢູ່ໃນກົ້ນໝໍ້ຫັ້ນແຕກອອກຈາກກັນ, ບໍ່ໃຫ້ແປ້ງຈັບໂຕເປັນກ້ອນ. ຫຼັງຈາກນັ້ນກໍເອົາໄປກວນໃສ່ໄຟກາງ, ກວນໄປເລື້ອຍໆຈົນກວ່າແປ້ງຈະຂຸ້ນຂຶ້ນມາແບບນີ້, ແລ້ວກໍຜ່ອນໄຟລົງມາໃສ່ໄຟກາງຄ່ອນໄປທາງອ່ອນ. ນາງຄົນແປ້ງໄປແຕ່ຕົ້ນຈົນຈົບຫັ້ນປະມານ 20 ນາທີ. ຄົນໄປຈົນແປ້ງຫັ້ນໃສໆຂຶ້ນມາແບບນີ້. ຖ້າແປ້ງຍັງເປັນຂຸ້ນໆຢູ່ ສະແດງວ່າແປ້ງຍັງບໍ່ສຸກ. ຖ້າຫາກວ່າແປ້ງໃສໆຂຶ້ນມາແບບນີ້ແລ້ວ, ແປ້ງກໍຂຸ້ນໜືດດີແລ້ວ, ສະແດງວ່າແປ້ງສຸກດີ. ຫຼັງຈາກນັ້ນກໍເອົາມາຢອດໃສ່ພິມ ຫຼືວ່າແນວບີບຂະໜົມ. ເທລົງໄປຕອນແປ້ງຍັງຮ້ອນໆຢູ່, ບໍ່ຖ້າໃຫ້ແປ້ງເຢັນ. ແລ້ວກໍໄປກຽມນ້ຳ, ໃສ່ນ້ຳກ້ອນຫຼາຍໆ. ຫຼັງຈາກນັ້ນກໍມາບີບເຂົ້າລະຊອງລົງໄປແບບນີ້ເລີຍ. ນາງຈະບໍ່ບີບຍາວໆ, ນາງຈະບີບຊ່ວງສັ້ນໆ ໃຫ້ເປັນຂາດຕະຫຼຸດຕະລິດໄປແບບນີ້. ບີບໄປຈົນກວ່າແປ້ງຈະເບິດ. ບີບໄປແປ້ງເບິດແລ້ວກໍຈະໄດ້ປະມານນີ້ເລີຍທຸກຄົນ. ເສັ້ນອວບໆໃຫຍ່ໆແບບນີ້ເລີຍ, ນຸ້ມໆຂະໜາດເລີຍ. ນາງຈະແຊ່ໃນນ້ຳກ້ອນນີ້ປະມານ 5 ນາທີ. ຖ້າໃຫ້ແປ້ງເຊັດເຢັນໂຕດີ ແລ້ວກໍຕັກພັກໄວ້ໃນຖ້ວຍໃນຊາມ ແລ້ວກໍປາດໝາກແຕງ, ໝາກຕາວ, ໝາກຕານ ເອົາລົງມາໃສ່ນຳກັນແບບນີ້ເລີຍ. ແລ້ວກໍເອົານ້ຳກະທິເຮົາຕົ້ມແລ້ວຫັ້ນລົງມາໃສ່ ແລ້ວກໍເປັນອັນແລ້ວ. ນ້ຳຫວານເຂົ້າລະຊອງຂອງຂ້ອຍກໍຈະປະມານນີ້ເດີ້ທຸກຄົນ. ຖ້າຜູ້ໃດມັກອັນໃດກໍມາໃສ່ໄດ້, ຖ້າຜູ້ໃດບໍ່ມັກອັນໃດກໍບໍ່ໃສ່. ຫອມຫວານມັນເຢັນຊື່ນໃຈ. ນ້ຳຫວານແບບນີ້ສາມາດແກ້ຄວາມຮ້ອນໄດ້. ເວລາອາກາດຮ້ອນໆນີ້ເຮັດກິນນະແຊບໆທຸກຄົນ. ເອົານ້ຳກ້ອນມາໃສ່ໜ້ອຍໜຶ່ງຫັ້ນແຊບຫຼາຍ. ລອງເອົາໄປເຮັດກິນເບິ່ງເດີ້.